ນີ້ມີ ຂຶ້ນສູງແລ້ວ ສອງໜໍ່ທຸກຄົນເດີ ໜໍ່ບັກ ຕຳບັ້ງໄຟແສນ ຕ້ອງໄດ້ຖາງຊະກ່ອນ ຖາງແລ້ວຈັ່ງຊິໄດ້ຕັດ ຖາງເອົາ ມັນໂລ່ງໆ ໃຫ້ມັນອອກກ່ອນ. ເອົາໄປເບິ່ງໃກ້ໆກັນທຸກຄົນ ໃກ້ໆວ່າໜໍ່ໃຫຍ່ສ່ຳໃດ ເຮົາໄດ້ຖາງ ເວລາຖາງນັ້ນ ໜໍ່ມັນຊິໃຫຍ່ສ່ຳໃດ. ສອງໜໍ່ ໜໍ່ໜຶ່ງ ໜໍ່ໜຶ່ງ. ໃຊ້ມີດຕັດ ອັນນີ້ມີດຖາງ ມີດແທງຕັດ ອີກເຫຼັ້ມໜຶ່ງ ຕົວນີ້ສຳລັບຕັດ. ມັນເຖິງບໍ່ນີ້? ຍາວເຮົາໄປເຮັດໜໍ່ໄມ້ສົ້ມ ເຮັດໜໍ່ໄມ້ສົ້ມ. ມັນເຖິງແມ່ນ ໂອ້ ໄດ້ບັ້ງໄຟແສນເລີຍ ໄດ້ບັ້ງໄຟແສນ ໃຫຍ່ເລີຍ. ອັນນີ້ກ່ອນ ລົມພັດເຢັນດີ ຕິດທາງລົດໄຟທຸກຄົນ. ໄຟສາຍເໜືອສາຍອີສານ. ໃຫຍ່ເລີຍ. ກ້ອນນີ້ກະມີອີກເດ້. ອີກອັນໜຶ່ງ ເອົາມາເກັບ. ໂອ້ ເຕັມແລ້ວ ເຕັມກະບາແລ້ວ ກະບາແລ້ວ. ໂອ້ ຮ້ອນ ນີ້ ກິນນ້ຳ ກິນນ້ຳກ່ອນ. ໂອ້ ຮ້ອນ ຮ້ອນ. ອຶດໆຕະຫຼອດເລີຍ ລົດໄຟມາຮອດຫຼືຍັງເນາະ? ເຖິງໃດແລ້ວເນາະ? ອີກໄໝ? ບາງທີກໍລອດສາຍຕາໄປ ເບິ່ງອີກລອບໜຶ່ງ ຫາມີ ບໍ່ເຫັນ ອາທິດໜ້າມາກໍຊິຂຶ້ນສູງເດ້ ເຖິງປາຍເອົາບໍ່ໄດ້ແລ້ວ ລຳ. ກຳລັງຊົມຢູ່ນີ້ກໍເປັນວິຖີຊີວິດແບບບ້ານໆຂອງດິນບ້ານນາທຸກຄົນນະ ກຳລັງເຂົ້າສວນໄປຫາຕັດໜໍ່ໄມ້. ໜໍ່ໄມ້ຢູ່ໃນສວນນີ້ກໍປະມານ 20 ກໍ ດຽວນີ້ຍັງອອກບໍ່ໄດ້ຄົບທຸກກໍ ບາງກໍກໍອອກກ່ອນ ບາງກໍກໍຍັງບໍ່ອອກ ກໍຊິໄປອອກເລັ່ງໆ ເຍີະໆ ຫຼາຍໆ ປະມານຊ່ວງເຂົ້າພັນສາ ກໍລະກະດານີ້ແຫຼະ ເຂົ້າພັນສາໄປຫາເດືອນທັນວາ ຊິອອກຫຼາຍ ຂົນບໍ່ຫວັດບໍ່ໄຫວ. ມື້ນີ້ກໍໄດ້ຫຼາຍເຕີບຢູ່ ຊິຂົນຫຼາຍຖ້ຽວ ລົດເຂັນອາດຊິຂົນບໍ່ໄຫວເດ້ ລົດເຂັນກໍລໍ້ບໍ່ດີ ນັ້ນກໍໄປສ້ອມລໍ້ມາໃໝ່ ຊິໄດ້ຂົນຫຼາຍຖ້ຽວ ໄດ້ແບກເອົານຳລະ ແລ້ວລົດເຂັນຊິພັງ. ຂໍຂອບຄຸນທຸກການຮັບຊົມເດີ ຂໍກຳລັງແຮງໃຈ ຂໍຄົນລະໜຶ່ງໄລ້ ໜຶ່ງການຕິດຕາມແດ່ ກໍເປັນກຳລັງໃຈໃນການສ້າງສັນຄລິບ. ດິນບ້ານນາກໍເພິ່ງເປີດຊ່ອງໃໝ່ ຍັງບໍ່ໄດ້ມີລາຍໄດ້ ຍັງບໍ່ໄດ້ມີການເປີດຄ່າການມອງເຫັນ. ຂໍກຳລັງແຮງໃຈກັບທຸກໆຄົນທີ່ເຂົ້າມາຮັບຊົມ. ຂອບຄຸນຄັບ.